ທັກທາຍສະບາຍດີ ພີ່ໆນ້ອງໆເນາະ FC ພາຍໃນຫຼືຕ່າງປະເທດ. ມື້ນີ້ອີກເປັນມື້ໜຶ່ງເນາະ ເປັນພາບບັນຍາກາດຍາມຄ່ອຍຄ່ຳລົງແລງ. ປັດຈຸບັນນີ້ກໍຢູ່ລາວໆ 2 ໂມງຍັງເນາະ. ທາງພໍ່ບ້ານພາເລາະກໍໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມເນາະ. ມື້ນີ້ກໍຊິປ່ຽນຊຸດເນາະ ພໍ່ບ້ານພາເລາະກໍປ່ຽນຊຸດ ຊຸດນຸ່ງມາມື້ນີ້ລະຖືວ່າຊຸດແບບນັ້ນນະເນາະ ກຳມະກອນກໍ່ສ້າງເນາະ ກຳມະກອນກໍ່ສ້າງຂົວທາງ. ລະຊິໄດ້ພາທ່ານຜູ້ຊົມມານີ້ລະ ມາເຮັດທາງ ເພື່ອວ່າເພິ່ນໝູນວຽນຜັດປ່ຽນໄປເນາະ. ມື້ນີ້ລະຄືຈະແມ່ນທຶກໜ່ວຍຂອງພໍ່ບ້ານພາເລາະ ພໍ່ບ້ານພາເລາະລະຢູ່ໜ່ວຍ 9 ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ລະເປັນຄາບແລງ. ຕອນເຊົ້າລະເພິ່ນເອົາໜ່ວຍອື່ນເນາະ ເພາະວ່າບ້ານວຽງວິໄລນີ້ມີທັງໝົດລະ 22 ໜ່ວຍ ໄດ້ເຮັດທາງຊອຍ ທາງຊອຍເຂົ້າໝູ່ບ້ານ ເຮັດດ້ວຍປູນເສີມເຫຼັກເນາະ. ມາເບິ່ງນຳກັນເດີທ່ານຜູ້ຊົມເດີວ່າ ທາງແຮງງານເຮົານີ້ຊິມີໜ້ອຍມີຫຼາຍປານໃດເນາະ. ເອົາ ຕິດຕາມເບິ່ງ ຈັກໜ້ອຍກໍຊິເລີ່ມລົງມືເຮັດເນາະ. ຍັງຖ້າເຕົ້າລວມໝູ່ມາຫຼາຍໆກ່ອນ. ເອົາ ໄລຍະຍັງລໍຖ້າໝູ່ຄູ່ເນາະ ໃຫ້ມາໂຮມດຽວຊະກ່ອນ ຈັ່ງເລີ່ມລົງມື. ແລ້ວກະໄດ້ມາກິນສົ້ມ ມາເດີທ່ານຜູ້ຊົມ. ຜູ້ໃດເຫັນມາເດີ ພໍ່ບ້ານພາເລາະກໍຊິກິນສົ້ມໝາກມ່ວງນະ. ໝາກຂາມ. ມາກິນນຳກັນເດີ ມາກິນນຳເດີ ນີ້ເດີ. ສົ້ມໝາກມ່ວງ ຈ້ຳປາແດກໄດ໋. ແດກລາວ. ເປັນປາແດກໄທນະ. ຕ້ອງໄດ້ເອົາອັນນັ້ນອອກກ່ອນ. ໄປເບິ່ງອັນທີ່ປະຊາອັນ ກິນສົ້ມກັນເດີ. ຊົນເຜົ່າ ຈ້ະ ຊົນເຜົ່າກະຕູ້ ຊົນເຜົ່າກະຕູ້ຮະ. ແຊບ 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 ລຽນໆຢູ່ ໂລງສົບຫາ ເຂົາບໍ່ໄດ້ ເຂົາພັງຊື່ໆເນາະ. ຖາມຫາແຈ່ວຢູ່ ເຂົາພັງເດ້ ບັກນ້ອຍໆນັ້ນແຫຼະ. ທາງໂລງສົບເຂົາບໍ່ໄດ້ພັງໄດ໋. ໂລງສົບກໍຕັ້ງເທິງ ຕັ້ງຢູ່ເທິງ ຄົນລະຢູ່ລຸ່ມ. ລຽນໆຢູ່ ນະບໍ່. ແຊບ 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 ມາ ມາ ມາກິນນຳດຽວມາ. ແຊບໂທດ. ຄັນຄົນ ຕັ້ງແກ່ນບໍ່ໄດ້ພັງເລີຍ ຕັ້ງແກ່ນຕັ້ງໄວ້. ອັນນັ້ນຕັ້ງໄມ່ເລີຍ. ພໍ່ບ້ານພາເລາະມື້ນີ້ລະ ພັງອີກ ປ່ຽນຊຸດໄດ໋. ຄົນຫາບໍ່ໄດ້ພັງ. ຊຸດກຳມະກອນຂົວທາງນັ້ນໄດ໋. ຄອບຄົວມັນ ຄອບຄົວມັນຢູ່ເປັນກຸ່ມເລີຍ ເຂົາເຮັດນະ. ແຊບຫຼາຍ ແຊບຫຼາຍ. ໄດ້ຕາຍເທົ່າໃດຄົນກະ ມາ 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 ໝາກມ່ວງ ສາມຄົນກະ ຈ້ຳແຈ່ວປາແດກ ເຂົາເຮັດດຽວເລີຍ ໂລງສົບ. ເອົາເຮືອນດຽວເດ້. ນີ້ລະທ່ານຜູ້ຊົມ ຄົນບັກຫຼາຍໜຶ່ງ ບັດໂມ້ບັດໄດ້ອັນດຽວ ມັນກໍຊ້າ. ນີ້ລະ ແຮງງານກໍ ແຮງງານຜູ້ຊາຍກໍບໍ່ຫຼາຍ ມີແຕ່ຜູ້ຍິງຫຼາຍ. ໄດ້ໂມ້ອັນດຽວມັນລະຊ້າ ທ່ານຜູ້ຊົມເອີຍ. ເອົາ ຊ້າກໍຢ່າເນາະ ຄວາມອົດທົນພະຍາຍາມ ຄ່ອຍເຮັດຄ່ອຍທຳເນາະ ທາງບ້ານເຮົາ. ບໍ່ແລ້ວມື້ນີ້ກໍມື້ອື່ນ. ເປັນໃດ ເມື່ອຍບໍ່? ບໍ່ກ່ອນ ເມື່ອຍຕັກດິນເດ້ເນາະ. ນີ້ລະທ່ານຜູ້ຊົມ ຄົນກໍປະມານ 10 ປາຍເນາະ ບໍ່ຮອດ 20 ກໍຍັງໜ້ອຍໜຶ່ງ. ຄົນກໍໄດ້ ແຕ່ວ່າປ່ຽນດຽວ ຕອນເຊົ້າມັນຈຸໜຶ່ງ ເຮັດຕອນແລງລະຈຸໜຶ່ງ. ປ່ຽນດຽວ ຄັນເອົາມາຫຼາຍໆແລ້ວ ມັນກໍມາຢືນນັ່ງເບິ່ງກັນຊື່ໆເນາະ ເພາະວ່າໂມ້ອັນດຽວ. ໄດ້ຖ້າໂທລະສັບມັນພ້ອມໄດ້ ເຮັດມັນລຳບາກອະໄລເບື້ອງຕົ້ນ. ບໍ່ເນີງເຫັນຢູ່ເດ້. 3 ລ້ານ ບໍ່ເນີງ. ກຳລັງເຫັນ ກຳລັງເຫັນ ກຳລັງເຫັນເຈົ້າ. ກຳລັງເຫັນ. ຂອບໃຈຫຼາຍໆ ຂອບໃຈຫຼາຍ ໆ. ແລ້ວ ຮະ? ຊ່ອງຢູທູບ ຢູ່ເຈົ້ານະ ຊ່ອງເຈົ້າ ຊ່ອງຢູທູບເຈົ້ານະ. ອ້າວ ພໍ່ບ້ານພາເລາະສອງໂຕໄທ. ໂອ້ ເອີ ເຫັນໝົດ ເຫັນໄປແຕ່ລະມື້ ໄປທີ່ໃດກໍໄປເຫັນ. ອອກແຮງງານ ອອກແຮງງານ ອອກແຮງງານລວມ ສ້ອມແປງທາງຊອຍ ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ທ່ານຜູ້ຊົມ. ມາ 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 ມາອອກແຮງງານນຳກັນເດີ ເຮັດທາງ. ເບຕົງເນາະ ແຕ່ລະຊອຍ ແຕ່ລະຊອຍ ບ້ານໜຶ່ງມັນກໍມີຫຼາຍຊອຍ. ຄ່ອຍເຮັດຄ່ອຍທຳ ມີຄວາມສາມັກຄີກັນ. ບ້ານວຽງວິໄລເຮົານີ້ກໍຫຼາຍໜ້າຫຼາຍຕານີ້ ຄູ່ເຮືອນຄູ່ຊານ. ມາ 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 ທ່ານຜູ້ຊົມ ມາເຮັດນຳກັນນະ. ໂອ້ ລົດດຳ ລົດດຳ ພໍ່ບ້ານພາເລາະລະເປັນໂຊເຟີລົດດຳເນາະ. ເອົາ ເອົາ ເອີ ເອົາ ມາໃກ້ໆເດີ. ເອີ ເອີ ບອກເອົາເດີ ອ້ອຍເດີ ຈັກຊາຍ ຈັກລໍ້ ຈັກລໍ້ເດີ. ເອີ ເອີ. ກ່ອຍ ກ່ອຍ ເອົາຫຼາຍໆບາດດຽວໂລດເນາະ ມັນຈັ່ງນານໝົດ. ບັດຊານໄປລະບຸດດຽວເດ້. ວ່າຜູ້ຊາຍບໍ່ຫຼາຍມື້ນີ້ເນາະ ມີແຕ່ຜູ້ຍິງໄອ້ຕ້ອຍບາດນະ. ຕາຍບາດນີ້ ຜູ້ຊາຍສອງສາມຄົນໜຶ່ງ. ເອີ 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 ມັນເລີ່ມແລ້ວ ມັນເລີ່ມແລ້ວ ເລີ່ມຈັ່ງວ່າຢູ່. ພໍບໍ່? ໂຈະກັນເດີ ໂຈະກັນເດີ. ມີເຕົາດິນແຮ່ບໍ່? ຢູ່ໃສແຮ່? ເຊົາລະ ນີ້ດິນແຮ່ ຈັກຢູ່ໃສດິນແຮ່. ເອີ ເຮັດທາງ ເຮັດທາງ ອະນາໄມລວມ ເອີ ສ້າງຖະໜົນຫົນທາງ ເຂົ້າທາງຊອຍ. ໂມ່ກໍອັນດຽວ ທ່ານຜູ້ຊົມເອີຍ. ໄດ້ເອົາປະສົມເອົາແຮງງານຄົນເຮັດເອົາ. ເອີ ມັນໂມ່ບໍ່ໄດ້ຫຼາຍ ໂມ່ອັນດຽວໜຶ່ງ. ເອີ ເອົາ ໄດ້ເວລານາທີອັນສົມຄວນແລ້ວເນາະ. ເອີ ດຽວນີ້ກໍ 4 ໂມງປາຍ 5 ໂມງຍັງ. ແລ້ວກໍເລື່ອງວຽກງານເຮົາ ອັນນ່າ ເຮັດທາງຊອຍເນາະ ເຂົ້າໝູ່ບ້ານວຽງວິໄລນີ້ແຫຼະ. ທັງເມັດທັງມວນກໍຊິພໍປານນັ້ນລະ. ນາຍບ້ານເພິ່ນກໍມື້ນີ້ກໍຂະໝົກຂະໝຸ່ມນັ້ນແຫຼະ ນາຍບ້ານນີ້ເດີ. ເອົາແຕ່ມື້ນີ້ ເອີ ໝວກລາຍນີ້ ທາງແລ້ວ. ເອີ ອັນນັ້ນບໍ່ຈະສົມຊື່ໃດ ເພິ່ນເວົ້າວ່າສົມຊື່ວ່າເປັນຜູ້ນຳກໍຕ້ອງນຳພາລູກບ້ານແລ້ວ. ເອີ ອັນນັ້ນຢືນຢູ່ວ່າຖືກຸບມາກໍນາຍບ້ານອັນນັ້ນກໍເດີ ເພິ່ນກໍສົມຊື່ນາຍບ້ານຢູ່ໃດ. ທັງເບິດທັງມວນກໍຖືວ່າສະເພາະມື້ນີ້ກໍຊິໄດ້ຢູ່ປະມານ ໂອ້ ຢາກວ່າ 20 ປາຍແມັດເນາະ. ເອີ ຄວາມຍາວເນາະ. ເອີ ເອີ ກໍພໍສ່ຳນັ້ນລະເນາະ ການຖ່າຍທຳເກັບພາບໃຫ້ບັນຍາກາດເຫັນກໍດີ. ເອີ ເຮົາບໍ່ເຮັດກໍບໍ່ມີໃຜເຮັດເນາະ. ເອີ ຄ່ອຍເຮັດຄ່ອຍໄປ ບໍ່ແລ້ວມື້ນີ້ກໍມື້ອື່ນ ຜັດປ່ຽນໝູນວຽນກັນໄປ. ມັນມີ 22 ໜ່ວຍເດີ ບ້ານວຽງວິໄລເຮົາເດີ. ມື້ນີ້ລະກະມັນມີໜ່ວຍ ປາແປດ ໜ່ວຍແປດກັບໜ່ວຍເກົ້າ ຄາບແລງ 17 18 19 ແລ້ວກໍ ແລ້ວມື້ອື່ນຍັງຊິໄດ້ຕໍ່ອີກ ທ່ານຜູ້ຊົມເອີຍ ເຮັດຈະໄດ້ວ່າຈົນວ່າແລ້ວ ເອົາ ການຖ່າຍທຳກໍທັງເມັດທັງມວນ ເທົ່າປານນັ້ນລະເນາະ. ຈາກນີ້ໄປຂໍອະນຸຍາດທາງ FC ເນາະ ພາຍໃນຫຼືຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.